ຈຸດທີ່ວ່າຂ້າພະເຈົ້າຢືນຢູ່ໃນຕອນນີ້ເປັນຈຸດເລີ່ມຕົ້ນຂອງທາງດ່ວນໄອເຕັກຫາດົງໝາກຄາຍ ໄລຍະທາງປະມານ 13 ຫຼືວ່າ 14 ກິໂລແມັດ ທ່ານຜູ້ຊົມ. ອັນນີ້ຈະເປັນຕຶກຄອນໂດມິນຽມ 19 ຊັ້ນທີ່ເຮົາເຫັນຢູ່ໃນຕອນນີ້. ຂີ່ມາແຕ່ພຸ້ນ ແລ້ວຈົນມາຮອດຕົວນີ້ ຖືວ່າເພິ່ນເອົາດິນມາຖົມຮອດນີ້ແລ້ວເນາະ ແລ້ວຍັງຊິສືບຕໍ່ເຮັດຂ້າມໄປພຸ້ນຢູ່. ນີ້ ຂ້າມໄປທາງດ້ານນີ້ ທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງຕູມຕາມອອນທົວ. ມື້ນີ້ຂ້າພະເຈົ້າພາທ່ານຜູ້ຊົມມາຍ່າງເລາະເບິ່ງໂຄງການກໍ່ສ້າງເສັ້ນທາງດ່ວນຕັ້ງແຕ່ຈຸດໄອເຕັກຈົນຮອດດົງໝາກຄາຍ ໄລຍະຂອງການກໍ່ສ້າງຄວາມຍາວກໍປະມານ 13 ຫາ 14 ກິໂລແມັດເນາະ. ຕົວນີ້ຈະເປັນຈຸດເລີ່ມຕົ້ນຢູ່ທີ່ບໍລິເວນທາງທີ່ຕັດຜ່ານບຶງທາດຫຼວງ ທ່ານຜູ້ຊົມ. ຕົວນີ້ຈະເປັນທາງຕັດໃໝ່ເນາະ ເປັນທາງຕັດຜ່ານບຶງທາດຫຼວງ. ຕົວນັ້ນຈະອອກໄປຫາບ້ານໂນນຫວາຍ ແລະ ທາງດ້ານນີ້ແມ່ນຈະອອກໄປຫາໂພນທັນ ແລ້ວກໍອອກໄປສະພານທອງ ຕົວນີ້ເນາະທ່ານຜູ້ຊົມ. ແລະ ຈະມີເຫັນວ່າໂຄງສ້າງ ໂຄງການໃໝ່ໆກຳລັງເກີດຂຶ້ນຢູ່ໃນຕອນນີ້, ກໍເຫັນຕຶກທີ່ເພິ່ນກຳລັງສ້າງຢູ່ຈຸດນີ້ເນາະທ່ານຜູ້ຊົມ. ກາຍມາເມື່ອກີ້ເພິ່ນກຳລັງມີການເທປູນ. ທາງດ້ານນັ້ນກໍຈະເຫັນຕຶກຫຼາຍຊັ້ນເນາະ, ເຫັນບໍ່ທ່ານຜູ້ຊົມ? 19 ຊັ້ນ ເປັນຄອນໂດມິນຽມ, ກໍຖືວ່າເປັນໃຈກາງເມືອງ ແລ້ວກໍມີການພັດທະນາຢ່າງໄວວາໃນຕອນນີ້. ຖ້າຜູ້ໃດມີເງື່ອນໄຂກໍສາມາດມາຈັບຈອງ ຫຼືວ່າມາຊື້ໄດ້ເນາະ. ໃນອະນາຄົດນີ້ກໍຈະມີການມາຊື້ ມາຈັບຈອງ ມາຢູ່ອາຄານຕົວນີ້ເນາະ, ເປັນຄອນໂດມິນຽມ 19 ຊັ້ນ. ທາງດ້ານນັ້ນຈະເປັນທາງດ້ານໃນເມືອງ ທ່ານຜູ້ຊົມເຫັນບໍ່? ຕົວນັ້ນກໍເປັນຕຶກ ທາງດ້ານໜ້ານະເປັນຕຶກໃໝ່ທີ່ເພິ່ນກຳລັງກໍ່ສ້າງຢູ່ໃນຕອນນີ້. ຖ້າວ່າເປັນບໍລິເວນນັ້ນຈະເປັນບຶງທາດຫຼວງ ທ່ານຜູ້ຊົມ. ກໍຄືຕົວນີ້ເຂົາຄ້າຍແບບວ່າເປັນເຂດເສດຖະກິດພິເສດເນາະ ບຶງທາດຫຼວງ. ເຫັນບໍ່? ເຫັນຈະມີປ້າຍຂຽນບອກຖະໜົນຄັກແນ່ເນາະ. ແຕ່ວ່າຈຸດທີ່ວ່າຂ້າພະເຈົ້າຢືນຢູ່ໃນຕອນນີ້ເປັນຈຸດເລີ່ມຕົ້ນຂອງທາງດ່ວນໄອເຕັກຫາດົງໝາກຄາຍ ໄລຍະທາງປະມານ 13 ຫຼືວ່າ 14 ກິໂລແມັດ ທ່ານຜູ້ຊົມ. ຈະໄປທາງດ້ານທິດພຸ້ນເນາະ ທາງດ້ານພຸ້ນ ທ່ານຜູ້ຊົມ. ຕົວນີ້ນີ້ ຂ້າພະເຈົ້າກໍເຄີຍມາອັບເດດໃຫ້ກັບທ່ານຜູ້ຊົມໄດ້ເບິ່ງເທື່ອໜຶ່ງ. ຖ້າຜູ້ໃດເຄີຍເບິ່ງຄລິບວິດີໂອເກົ່າທີ່ຂ້າພະເຈົ້າເຄີຍມາຖ່າຍ, ຕົວນີ້ເພິ່ນຍັງບໍ່ທັນໄດ້ຕຳດິນແໜ້ນເທື່ອໃດ ຕອນນັ້ນນະ. ແຕ່ດຽວນີ້ນີ້ເພິ່ນຕຳດິນແໜ້ນເປັນທີ່ຮຽບຮ້ອຍແລ້ວ, ແລ້ວກະຂອບທາງເພິ່ນເຮັດໄວ້ແລ້ວ. ຕອນນັ້ນຫັ້ນທໍ່ກໍບໍ່ທັນໄດ້ວາງຊ້ຳ, ປະມານ 3 ເດືອນກ່ອນທີ່ຂ້າພະເຈົ້າມາຖ່າຍເປັນຄລິບວິດີໂອເກົ່າ, ແຕ່ຕອນນີ້ນີ້ເພິ່ນກະວາງທໍ່ເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ແລ້ວກະມີການຕຳດິນຄັກແນ່. ໂອ້ ຖືວ່າແຖວນີ້ກໍເປັນໂຄງການລະດັບເມກາໂປຣເຈັກ ເປັນໂຄງການໃຫຍ່ເນາະ ທີ່ນອນຢູ່ໃນນະຄອນຫຼວງວຽງຈັນ. ເຫັນໄດ້ວ່າຂ້າງທາງນີ້ກໍຈະມີຕຶກຄອນໂດມິນຽມ 19 ຊັ້ນ ແລ້ວກໍມີກະຊວງຕ່າງໆຢູ່ບໍລິເວນນີ້ເນາະ, ເຫັນບໍ່ທ່ານຜູ້ຊົມ? ທາງນີ້ກໍຈະເປັນເຮືອນຂອງພໍ່ແມ່ປະຊາຊົນ ແລ້ວກໍມີຕຶກຕົວນີ້ກຳລັງເຮັດໃໝ່ ທ່ານຜູ້ຊົມ. ມາທາງດ້ານນີ້ຈະເປັນວັດ ເຫັນບໍ່? ເປັນບ້ານໂນນຄໍ້ເນາະ, ຕົວນີ້ເປັນບ້ານໂນນຄໍ້. ໃກ້ໆພຸ້ນທ່ານຜູ້ຊົມເຫັນບໍ່? ເປັນຕຶກທີ່ສູງທີ່ສຸດຢູ່ໃນປະເທດລາວ, ມີທັງໝົດ 34 ຊັ້ນ. ນັ້ນກໍຄືລາຊະວົງພລາຊາເນາະ, ລາຊະວົງພລາຊາ. ເຫັນບໍ່? ໝ່ອງຂ້າພະເຈົ້າຊີ້ຢູ່ນີ້, ອັນນັ້ນແຫຼະຄືວ່າລາຊະວົງພລາຊາ. ເປັນຕຶກທີ່ສູງທີ່ສຸດຢູ່ໃນປະເທດລາວ. ດຽວຈັກໜ້ອຍຂ້າພະເຈົ້າຈະພາທ່ານຜູ້ຊົມຂີ່ລົດເລາະໄປຕາມທາງນີ້ແຫຼະ. ຢາກຮູ້ວ່າເພິ່ນເຮັດຮອດໃສແລ້ວນະ. ທາງດ້ານນີ້ຈະເປັນຮ່ອງເໝືອງ ທ່ານຜູ້ຊົມ, ຕໍ່ມາຈາກບຶງທາດຫຼວງ ແລ້ວມັນກະປ່ອງໃສ່ຮ່ອງແຊງ. ນີ້ເຫັນບໍ່ທ່ານຜູ້ຊົມ? ມັນຈະມີຮ່ອງຢູ່ທາງດ້ານນີ້ເນາະ ແລ້ວກະປ່ອງໃສ່ຮ່ອງແຊງ. ສະນັ້ນທາງດ່ວນນີ້ເພິ່ນຈະເຮັດລຽບຕາມຮ່ອງແຊງເລີຍເນາະ ແລ້ວກະອອກຕັດໃສ່ພຸ້ນແຫຼະ ຖະໜົນ 450 ປີ ອອກໃສ່ດົງໝາກຄາຍ. ມາເບິ່ງຄວາມຄືບໜ້າຂອງ ການກໍ່ສ້າງນີ້ຊິມີໜ້ອຍຫຼາຍສ່ຳໃດ. ດຽວເຮົາໄປເບິ່ງຕົວພຸ້ນຕໍ່, ດຽວຂ້າພະເຈົ້າຈະຂີ່ລົດເລາະໄປຈົນສຸດເລີຍ, ຢາກຮູ້ວ່າເພິ່ນເຮັດຮອດໃສ. ເຮົາໄປເບິ່ງນຳກັນເລີຍທ່ານຜູ້ຊົມ, ໄປ. ເຈົ້າເນາະທ່ານຜູ້ຊົມ, ຫຼັງຈາກຂີ່ລົດມາຕັ້ງແຕ່ຈຸດພຸ້ນ ບໍ່ພໍເທົ່າໃດນາທີ ຂ້າພະເຈົ້າກໍມາຮອດຈຸດບໍລິເວນນີ້. ເຫັນໄດ້ວ່າເພິ່ນເປັນບ່ອນວາງທໍ່ ວາງເຫຼັກຕ່າງໆ ເອົາໄວ້ສ້າງຫົນທາງເນາະທ່ານຜູ້ຊົມ. ມັນຍັງມີຕໍ່ໄປຮອດພຸ້ນ ເຫັນບໍ່ທ່ານຜູ້ຊົມ? ແລະຕອນນີ້ກໍເລີຍມາຈອດແວ່ເບິ່ງເນາະ. ອັນນີ້ຈະເປັນຕຶກຄອນໂດມິນຽມ 19 ຊັ້ນທີ່ເຮົາເຫັນຢູ່ໃນຕອນນີ້ ທີ່ວ່າໃກ້ສຸດແລ້ວ. ໂຕທາງດ້ານຫຼັງນີ້ເນາະ, ທາງດ້ານຫຼັງນີ້ຈະເປັນໄອເຕັກ ໄອເຕັກໂຕເກົ່າ ແລ້ວກໍມີໄອເຕັກໂຕໃໝ່. ທາງນັ້ນຈະເປັນອາຊຽນພາເລສເນາະ, ເປັນບ່ອນຈັດງານຕ່າງໆ. ໄປໄກໆພຸ້ນຈະເຫັນໄດ້ວ່າເປັນຕຶກລາຊະວົງພາຊາ. ກໍຖືວ່າກວ້າງຂວາງທ່ານຜູ້ຊົມ ເຫັນບໍ່? ບໍລິເວນອ້ອມໆນີ້ ຈຸດທາງດ່ວນ ຈຸດເລີ່ມຕົ້ນ ໄອເຕັກຫາດົງໝາກຄາຍ ກະເພິ່ນຍັງຊິຂຸດວາງທໍ່ຢູ່ຈຸດນີ້ນະ, ຍັງບໍ່ທັນໄດ້ວາງທໍ່ເທື່ອ, ມີແຕ່ຖົມດິນໄວ້ຊື່ໆ. ເພິ່ນວາງທໍ່ຮອດແຕ່ນັ້ນທ່ານຜູ້ຊົມ, ຈຸດນີ້ຍັງເປັນ ມີແຕ່ຖົມດິນໄວ້ຊື່ໆ ຍັງບໍ່ທັນໄດ້ວາງທໍ່ເທື່ອ. ມາເບິ່ງສັງເກດຢູ່ອ້ອມຂ້າງນີ້. ດຽວເຮົາຂີ່ໄປຕໍ່ອີກໜ້ອຍໜຶ່ງກໍຈະເຫັນບໍ່ທ່ານຜູ້ຊົມ ໃກ້ໆພຸ້ນເນາະ ເປັນຈຸດສິ້ນສຸດ. ຢາກຮູ້ວ່າມັນສິ້ນສຸດຮອດໃສ ເຮົາໄປເບິ່ງນຳກັນເລີຍ ໄປ. ທ່ານຜູ້ຊົມ ຫຼັງຈາກທີ່ເຮົາຂີ່ມາໄດ້ໄລຍະໜຶ່ງແລ້ວ ຕອນນີ້ເຮົາກໍມາຮອດຈຸດສິ້ນສຸດ ຖືວ່າເພິ່ນໄດ້ເຮັດມາຮອດຈຸດນີ້ເນາະທ່ານຜູ້ຊົມ. ຈະຖືວ່າມັນຕ້ອງໄດ້ຂ້າມນ້ຳ ຕ້ອງໄດ້ເຮັດຂົວ ຫຼືວ່າຄືວ່າສະພານລອຍເນາະ ຂ້າມນ້ຳ ກໍຖືວ່າເປັນຈຸດສິ້ນສຸດ. ເພິ່ນຍັງຊິເຮັດຕໍ່ໄປອີກຢູ່ພຸ້ນແຫຼະ ສືບຕໍ່ໄປຮອດພຸ້ນແຫຼະນະ. ຕົວນີ້ຈະເປັນຮ່ອງເນາະ ຮ່ອງນ້ຳທຳມະຊາດ ກໍຕ້ອງໄດ້ເຮັດຂົວຂ້າມມາຮອດຈຸດນີ້ ເພິ່ນຍັງບໍ່ໄດ້ເຮັດຂົວຂ້າມເທື່ອນະ. ອັນນີ້ເປັນບໍລິເວນອ້ອມຂ້າງທ່ານຜູ້ຊົມ ເຫັນບໍ່? ເມື່ອກີ້ນີ້ຂີ່ມາແຕ່ພຸ້ນ ແລ້ວຈົນມາຮອດຕົວນີ້ ຖືວ່າເພິ່ນເອົາດິນມາຖົມຮອດນີ້ແລ້ວເນາະ ແລ້ວຍັງຊິສືບຕໍ່ເຮັດຂ້າມໄປພຸ້ນຢູ່ ນີ້ ຂ້າມໄປທາງດ້ານນີ້ທ່ານຜູ້ຊົມ ເນາະ ແລ້ວກະອອກໄປຕໍ່ຮອດພຸ້ນແຫຼະ ໜອງນ້ຽງ ແລ້ວກໍອອກໄປຖະໜົນ 410 ປີ ອອກໄປຮອດດົງໝາກຄາຍ. ຕົວນີ້ຈະເປັນຈຸດເລີ່ມຕົ້ນຂອງທາງດ່ວນໄອເຕັກດົງໝາກຄາຍ ທີ່ຂ້າພະເຈົ້າໄດ້ພາທ່ານຜູ້ຊົມມາເບິ່ງເນາະ. ກະມີປະມານນີ້ແຫຼະທ່ານຜູ້ຊົມ. ນີ້ເຫັນບໍ່? ບໍລິເວນອ້ອມຂ້າງ ກໍຖືວ່າເປັນຈຸດສຸມເສດຖະກິດພິເສດເນາະ ແລ້ວກໍມີການພັດທະນາ. ອະນາຄົດນີ້ແຖວນີ້ກໍຈະບໍ່ເປັນບຶງເປັນດົງເປັນປ່າຄືຈັ່ງຊີ້ແລ້ວໃດ໋ ຈັກໜ່ອຍນີ້ ຈະມີການພັດທະນາເປັນຕຶກອາຄານເກີດຂຶ້ນເນາະ. ທາງດ້ານນີ້ຄືກັນ ເຫັນບໍ່ນີ້? ແຕ່ກ່ອນກໍເປັນປ່າຄືຈັ່ງຊີ້ແຫຼະທ່ານຜູ້ຊົມ ເຫັນບໍ່? ເປັນປ່າຮົກເຮື້ອ ແຕ່ວ່າເພິ່ນໄດ້ເຮັດທາງດ່ວນມາລຽບຮ້ອຍແລ້ວ ຕັດຜ່ານ. ທາງດ້ານຂ້າງນີ້ກໍຈະເປັນຕຶກອາຄານຕ່າງໆ ທີ່ເພິ່ນຈະສ້າງໃນອະນາຄົດເນາະ. ມີສວນສາທາໃຫ້ທ່ານຜູ້ຊົມໄດ້ມາຍ່າງຫຼິ້ນ. ຈຸດນີ້ກໍເປັນຈຸດສຸດທ້າຍ ເລີ່ມຕົ້ນລະສະໄປ ກໍບໍ່ໄດ້ໄກປານໃດທ່ານຜູ້ຊົມ. ຕັ້ງແຕ່ທາງຕັດໃໝ່ບຶງທາດຫຼວງ ທີ່ຂ້າພະເຈົ້າໄດ້ພາທ່ານຜູ້ຊົມໄປເບິ່ງໃນຈຸດທຳອິດຫັ້ນເນາະ ຂີ່ມາຮອດນີ້ກໍປະມານໝ່ອງ 3 ກິໂລໄດ້ນີ້ແຫຼະ ປະມານ 3 ກິໂລແມັດໄດ້ ກໍບໍ່ໄກ. ຈົນມາຮອດຈຸດນີ້ ມັນຕ້ອງໄດ້ເຮັດຂົວຂ້າມເນາະ ເຮັດຂົວຂ້າມ ແນ່ນອນເພິ່ນຕ້ອງເຮັດຢູ່ແລ້ວອະນາຄົດ ແລ້ວກໍເຮັດຕໍ່ໃສ່. ອັນນີ້ກໍຄືຄວາມຄືບໜ້າທີ່ຂ້າພະເຈົ້າໄດ້ມາອັບເດດໃຫ້ກັບທ່ານຜູ້ຊົມໄດ້ເບິ່ງ ກະມີປະມານນີ້. ເຂົາເອີ້ນວ່າຈຸດເລີ່ມຕົ້ນຂອງທາງດ່ວນໄອເຕັກຫາດົງໝາກຄາຍ ໄລຍະ 13 ກິໂລແມັດ. ຄວາມຄືບໜ້າໃນປັດຈຸບັນກະໄດ້ສ່ຳນີ້ແຫຼະທ່ານຜູ້ຊົມ. ຖ້າວ່າມີຄວາມຄືບໜ້າໜ້ອຍຫຼາຍສ່ຳໃດອີກ ຂ້າພະເຈົ້າກະຈະມາອັບເດດອີກເທື່ອໜຶ່ງ. ອັນນີ້ກໍຄືການອັບເດດຂ່າວສານບ້ານເມືອງ ຢາກໃຫ້ຮູ້ວ່າການພັດທະນາຢູ່ໃນນະຄອນຫຼວງວຽງຈັນບ້ານເຮົານີ້ມັນເປັນຈັ່ງໃດແລ້ວ ໂດຍສະເພາະກໍຄືທາງດ່ວນຕົວນີ້ໄດ້ຮອດໃສແລ້ວ. ກໍໄດ້ສ່ຳນີ້ແຫຼະທ່ານຜູ້ຊົມນະ. ໂອເຄ ກ່ອນອື່ນກໍຢ່າລືມກົດໄລ ກົດແຊ ແລະ ກົດ Subscribe ໃຫ້ກັບຊ່ອງຕູມຕາມອອນທົວແດ່ເດີ ເພື່ອຈະເປັນກຳລັງໃຈໃນການເຮັດຄລິບວິດີໂອໃໝ່ໆ ໃຫ້ກັບທ່ານຜູ້ຊົມໄດ້ຕິດຕາມ ແລ້ວກໍໄດ້ເບິ່ງນຳກັນເນາະ. ແລ້ວກໍໃຫ້ຍອດຊັບ ຍອດໄລນີ້ເພີ່ມຂຶ້ນຕະຫຼອດ ແລ້ວຈະມີແຮງກຳລັງໃຈນີ້ໄປຖ່າຍສະຖານທີ່ໃໝ່ໆ ໃຫ້ກັບທ່ານຜູ້ຊົມໄດ້ເບິ່ງນຳກັນ. ສຳລັບມື້ນີ້ກໍຂໍກ່າວຄຳວ່າສະບາຍດີ ແລ້ວເຈີກັນໃໝ່ໃນຄລິບວິດີໂອໜ້າ. ສະບາຍດີ ບາຍບາຍ.